ຂ່າວສຳຄັນໃນມື້ນີ້ ວັນທີ 22 ມັງກອນ 2026. ສະບາຍດີທ່ານຜູ້ຊົມ, ຂ່າວຄືບໜ້າກ່ຽວກັບສະຖານະການໃນກຣີນແລນມື້ນີ້ກໍມີດັ່ງຕໍ່ໄປນີ້. ສຸມໃສ່ການປະກາດຂອງປະທານາທິບໍດີສະຫະລັດ ທ່ານ ໂດນັລ ທຣຳ ຈາກເວທີປຶກສາຫາລືເສດຖະກິດໂລກທີ່ເມືອງດາໂວສ ວ່າທ່ານໄດ້ບັນລຸຂອບຂອງຂໍ້ຕົກລົງໃນອະນາຄົດກ່ຽວກັບກຣີນແລນ. ການພັດທະນາທີ່ສຳຄັນໃນມື້ນີ້. ຂໍ້ຕົກລົງການເຂົ້າເຖິງທາງທະຫານ. ປະທານາທິບໍດີທຣຳກ່າວວ່າ ສະຫະລັດຈະມີການເຂົ້າເຖິງທັງໝົດໄປຍັງກຣີນແລນ ພາຍໃຕ້ຂອບໃໝ່ທີ່ໄດ້ເຈລະຈາກັບເລຂາທິການໃຫຍ່ນາໂຕ ທ່ານ ມາກ ຣຸດເຕີ. ນີ້ລວມທັງຄວາມສາມາດໃນການສ້າງຖານທັບເພີ່ມເຕີມ ນອກຈາກຖານທັບອາວະກາດພີທູຟິກທີ່ມີຢູ່ແລ້ວ. ການຍົກເລີກໄພຂົ່ມຂູ່ດ້ານພາສີ. ໃນຖານະເປັນສ່ວນໜຶ່ງຂອງຂໍ້ຕົກລົງເບື້ອງຕົ້ນນີ້, ທຣຳໄດ້ຖອນໄພຂົ່ມຂູ່ທີ່ຈະເກັບພາສີການຄ້າ 10% ເພີ່ມຂຶ້ນເປັນ 25% ຕໍ່ຫຼາຍປະເທດໃນເອີຣົບທີ່ຄັດຄ້ານການເຂົ້າຍຶດເກາະຂອງສະຫະລັດ. ການປະຕິເສດການໃຊ້ກຳລັງ. ໃນລະຫວ່າງການກ່າວຄຳປາໄສຂອງທ່ານທີ່ເມືອງດາໂວສ, ປະທານາທິບໍດີໄດ້ຍອມຮັບວ່າໃນຂະນະທີ່ທ່ານຍັງມີຈຸດປະສົງທີ່ຈະເຂົ້າຍຶດເອົາກຣີນແລນ, ທ່ານໄດ້ປະຕິເສດການໃຊ້ກຳລັງທະຫານເພື່ອເຂົ້າຍຶດເອົາດິນແດນດັ່ງກ່າວ. ອະທິປະໄຕເສັ້ນແດງ. ທັງນາຍົກລັດຖະມົນຕີ ເມັດເຕ້ ເຟຣເດຣິກເຊັນ ຂອງກຣີນແລນ ແລະ ເຈົ້າໜ້າທີ່ເດນມາກ ໄດ້ຢືນຢັນອີກຄັ້ງວ່າ ອະທິປະໄຕແມ່ນເສັ້ນແດງ ແລະ ບໍ່ສາມາດເຈລະຈາໄດ້, ເຖິງວ່າສະຫະລັດຈະອ້າງເອົາຂອບການໃໝ່ກໍຕາມ. ບົດບາດຂອງນາໂຕ. ເລຂາທິການໃຫຍ່ ຣຸດເຕີ ໄດ້ຊີ້ແຈງວ່າ ພັນທະມິດນາໂຕຈະເພີ່ມການມີໜ້າດ້ານຄວາມປອດໄພຂອງຕົນເອງໃນອາກຕິກ ເພື່ອແກ້ໄຂຄວາມກັງວົນກ່ຽວກັບຈີນ ແລະ ຣັດເຊຍ, ເຊິ່ງເປັນການເຄື່ອນໄຫວທີ່ມີຈຸດປະສົງເພື່ອຫຼຸດຜ່ອນຄວາມຂັດແຍ່ງລະຫວ່າງສະຫະລັດ ແລະ ເດນມາກ. ສະພາບການ ແລະ ມູນຄ່າຍຸດທະສາດ. ຊັບພະຍາກອນແຮ່ທາດ. ກຣີນແລນມີຊັບພະຍາກອນແຮ່ທາດທີ່ສຳຄັນຫຼາຍຢ່າງ ທີ່ຈຳເປັນຕໍ່ຄວາມໝັ້ນຄົງແຫ່ງຊາດ ແລະ ການຫັນປ່ຽນພະລັງງານສີຂຽວ, ເຮັດໃຫ້ມັນເປັນຈຸດໃຈກາງຂອງການແຂ່ງຂັນທົ່ວໂລກ. ຄວາມໝັ້ນຄົງຂອງອາກຕິກ. ນ້ຳແຂງທີ່ລະລາຍໄດ້ເປີດເສັ້ນທາງການຂົນສົ່ງໃໝ່, ເພີ່ມຄວາມສຳຄັນທາງຍຸດທະສາດຂອງກຣີນແລນ ສຳລັບການຕິດຕາມກິດຈະກຳຂອງຣັດເຊຍ ແລະ ຈີນໃນພາກເໜືອ.